ແມ່ນມັນເປັນແນວໃດ ແມ່ຄ້າກ່ອງສຸ່ມຊ່ວງນີ້? ຂ້ອຍເລື່ອນເບິ່ງຕິກຕັອກ ເລື່ອນເບິ່ງເຟສບຸກທາງໃດກໍບໍ່ເຫັນ ແມ່ນມັນເປັນແນວໃດ? ມັນຢ້ານບ່າວພອນວິໄລຫຼື? ຊ່ວງນີ້ບໍ່ເຫັນເລີຍ ສົມນ້ຳໜ້າເດ້ເນາະ. ລູກຄ້າແຕ່ລະຄົນຂ້ອຍບອກແລ້ວ ເຮີເອັຟເອົານ້ຳມັນຜູ້ 10 ຜູ້ 20 ກ່ອງ ແລ້ວຢ່າໄປເອົາປະຢູ່ສາຂາ ເຮີມັນຕີກັບມັນ ມັນຈັ່ງຈະຮູ້ສຶກ. ມັນຕົວະເຮົາເປັນແນວໃດ ມັນແຊບບໍ່ ມັນນົວບໍ່ ແລ້ວເຮົາຕົວະມັນຄືນເປັນແນວໃດ ມັນແຊບບໍ່ ມັນນົວບໍ່ ມັນຈັ່ງຈະຮູ້ຈິດສຳນຶກຢູ່ໃນສະໝອງມັນ. ມັນກໍກິນເຂົ້າ ເຮົາກໍກິນເຂົ້າ ບໍ່ມີຜູ້ໃດກິນຂີ້. ສະນັ້ນແລ້ວຕົວະກັນເບິ່ງດູເນາະ ວ່າມັນຈະເປັນແນວໃດ ຈະມີຄວາມຮູ້ສຶກແນວໃດເນາະ. ອັນແມ່ຄ້າອອນລາຍບາງບຸກຄົນທີ່ວ່າມັກຕົວະມັກໂກງຫັ້ນນະເນາະ ພໍ່ແມ່ພີ່ນ້ອງປະຊາຊົນທຸກໆຄົນ ທີ່ວ່າຕົກສະເຫງີຕົກສະຫງ່າ ຕົກໂລບຕົກຄຳເວົ້າຄຳວ່າຂອງມັນເນາະ ໂດຍທີ່ວ່າມັນວ່າເອົາເງິນໃສ່ກ່ອງອັນ 10 ລ້ານ 20 ລ້ານ ທຸກໆກ່ອງ ເປັນມັດເປັນປຶກ ຄຳເທົ່ານັ້ນບາດ ແຫວນເທົ່ານີ້ສະຫຼຶງເນາະ ທີ່ມັນເອົາໃສ່ຫັ້ນເນາະ ຜູ້ໃດເອົາໄປບໍ່ມີໃຜໄດ້ຈັກຄົນເນາະ ອັນຄຳເວົ້າຄຳວ່າຂອງມັນຫັ້ນເນາະ. ແມ່ນມັນຕົວະ ມັນແບ້ວ ມັນຫຼອກ ມັນລວງ ມັນໂກງ ບໍ່ແມ່ນແຕ່ພໍ່ແມ່ພີ່ນ້ອງປະຊາຊົນທີ່ມັນຕົວະຫັ້ນ ທຸກໆຄົນທີ່ໄດ້ເອັຟເຄື່ອງນ້ຳມັນແມ່ນຖືກມັນຕົວະໝົດ ນັບແຕ່ພະນັກງານ ທະຫານ ຕຳຫຼວດ ຊິເປັນນາຍົກກໍຢ່າ ຊິເປັນຜູ້ໃດກໍຢ່າ ຜູ້ໃຫຍ່ຜູ້ນ້ອຍ ຢູ່ໂຮງຈັກໂຮງງານ ໂຮງລາໂຮງການ ບໍ່ວ່າແຕ່ພະນັກງານ ທະຫານ ຕຳຫຼວດ ຫຼືຈະເປັນແມ່ຄ້າຊາວຂາຍ ແບກຫາບສາມລໍ້ ບໍ່ວ່າແຕ່ພໍ່ ບໍ່ວ່າແຕ່ແມ່ ຜູ້ໃຫຍ່ເດັກນ້ອຍ ຄູບາຢູ່ວັດ ຄັນໄດ້ເອັຟເຄື່ອງມັນ ຖືກມັນໂກງມັນຕົວະໝົດເນາະ. ແມ່ຄ້າກ່ອງສຸ່ມບາງບຸກຄົນທີ່ມັນເອົາເງິນມາໂຊຢູ່ຕໍ່ໜ້າ ມັນວ່າເອົາໃສ່ເທົ່ານັ້ນແສນ ເທົ່ານີ້ລ້ານ ກ່ອງເທົ່ານີ້ ມັດເທົ່ານີ້ ສຮ້ອຍເທົ່ານີ້ອັນ ແຫວນເທົ່ານີ້ອັນເນາະ ເທົ່ານັ້ນສະຫຼຶງ ເທົ່ານີ້ບາດ ທີ່ມັນເວົ້າຫັ້ນນະເນາະ ຄຳເວົ້າຂອງມັນແມ່ນບໍ່ມີຈັກອັນ ບໍ່ມີຈັກໜ້ອຍ ບໍ່ມີໃຜໄດ້ຈັກອັນ. ບາງຄົນໄດ້ 10 ພັນ ບາງຄົນໄດ້ 5,000 ບາງຄົນໄດ້ 1,000 ກີບກໍມີເນາະ. ທຸກໆຄົນທີ່ສັ່ງເຄື່ອງນ້ຳມັນຖືກມັນຕົວະໝົດທຸກຄົນເນາະ. ສະນັ້ນແລ້ວທຸກໆຄົນເປັນຈັ່ງໃດດຽວນີ້ເນາະ? ພວກເຈົ້າຍັງຄິດວ່າຊິສັ່ງ ຊິຊື້ ຊິເອັຟຢູ່ຫວາ ອັນກ່ອງສຸ່ມມັນນະ? ພວກເຈົ້າຍັງຄິດວ່າຊິເອົາຢູ່ຫວາເນາະ? ຄັນເອົາກໍຄືຂ້ອຍເວົ້າຫັ້ນແຫຼະ ເອົາມາປະອະນຸສິດອັນໃຫ້ມັນ ມື້ໃດຕີກັບມັນຈັ່ງຊິຮູ້ສຶກເດີທຸກຄົນ. ເຮັດແນວນີ້ມັນຈັ່ງຊິຫຼາບ ມັນຈັ່ງຊິຈື່ ມັນຈັ່ງຊິບໍ່ຕົວະ ມັນຈັ່ງຊິບໍ່ແບ້ວຄົນອື່ນ. ມັນຕົວະຄົນອື່ນແລ້ວຄົນອື່ນຕົວະມັນ ມັນເປັນແນວໃດ? ມັນຊິມີຄວາມຮູ້ສຶກແນວໃດ? ມັນຈັ່ງຊິຮູ້ທຸກຄົນເນາະ. ພວກເຈົ້າບໍ່ຖ້າເຊື່ອແໝ ຄິດວ່າ ເຫັນວ່າເຂົາຖ່າຍຄລິບ ຍ່າງໄປຮອດເຮືອນຮອດຊານ ເອົາເງິນເອົາຄຳໄປມອບ ແລ້ວເອົາໂທລະສັບໄອໂຟນ ໄອແພດ ລຸ້ນເທົ່ານັ້ນລ້ານ ເທົ່ານີ້ລ້ານ ໄປເຮີຮອດເຮືອນຮອດຊານ. ອັນນັ້ນແມ່ນເຂົາຈ້າງຄົນຢູ່ໃນເຮືອນຫັ້ນ ເຮັດຄລິບນຳເຂົາ ແລ້ວບັດແລ້ວຄລິບເຂົາເອົາຄືນໝົດ ເອົາເງິນເຮີເຂົາ ຄລິບນີ້ຂ້ອຍເຮີເຈົ້າ 2 ລ້ານເນີ 3 ລ້ານເນີ ເຂົາເຮັດເນາະ. ແລ້ວເຄື່ອງອັນນັ້ນເຂົາເອົາຄືນໝົດ. ພວກເຈົ້າເບິ່ງດີໆ ເບິ່ງຄັກໆ ກະຕາມີສອງແກນ. ຂ້ອຍນະຮູ້ໝົດແລ້ວ ເຄີຍຢູ່ນຳແມ່ຄ້າອອນລາຍມາຫຼາຍປີ ຂ້ອຍຮູ້ ແຕ່ຂ້ອຍບໍ່ເວົ້າ ແຕ່ຂ້ອຍບໍ່ວ່າ ຂ້ອຍບໍ່ອອກຊື່ບາງບຸກຄົນ. ແຕ່ບາງບຸກຄົນນີ້ດີແທ້ ເຮີແທ້ ແຈກແທ້ ຮອດເຮືອນຮອດຊານແທ້ເນາະ ໄດ້ແທ້. ບາງຄົນນີ້ຕັງຕົວະ ຕັງຫຼອກ ຕັງລວງ ໜ້າກັນດ້ານ ໜ້າສົ້ນຕີນແຕກແທ້ໆ. ຄຳເວົ້າຄຳວ່າແມ່ນບໍ່ມີຈັກອັນເນາະ. ເສຍມາລະຍາດ ເສຍຄົນ ເສຍຄວາມຮູ້ສຶກນຳດຽວກັນ. ໃຜກໍຄົນກິນເຂົ້ານຳດຽວກັນ ຮຽນພາສາດຽວ ປາກເວົ້າຄືກັນ ຕີນມືຫູຕາ ມີຄົບໝົດທຸກອັນເນາະ. ຂີ້ຍ່ຽວ ມາຕົວະກັນແບບໜ້າກັນດ້ານ ແບບໜ້າສັນດານຄືຝາຕີນເນາະ. ຄັນຊິຕົວະກໍໄປຕົວະຜີປ່າຊ້າພຸ້ນ ເຈົ້າກໍຄົນ ຂ້ອຍກໍຄົນ ຊິມາຕົວະກັນຈາປານນັ້ນ ຕົວະຈາຕົວະຕາຍ ຊິຕົວະຫາສະແຕັກຫຍັງ ເອົາແທ້ເອົາວ່າ ຄືບໍ່ໄປຕົວະພໍ່ມັນແດ່ ຄືບໍ່ໄປຕົວະແມ່ມັນແດ່ເນາະ. ໃສ່ແລ້ວກໍໃສ່ ມີແລ້ວກໍວ່າມີ ບໍ່ມີກໍວ່າບໍ່ມີເນາະ. ໃສ່ເທົ່າໃດກໍເວົ້າເທົ່ານັ້ນ ໂດຍຄວາມທີ່ວ່າເຮົາ ຄວາມເໝາະສົມ ຕາມຄວາມເໝາະສົມຂອງເຮົາ ໃສ່ເທົ່າໃດກໍວ່າແນວນັ້ນ ມີເທົ່າໃດກໍວ່າເທົ່ານັ້ນ. ຜູ້ໃດຕ້ອງການຢາກເອັຟ ຢາກສັ່ງ ຢາກຊື້ ກໍສັ່ງກໍຊື້ ຜູ້ໃດບໍ່ຕ້ອງການ ຜູ້ໃດບໍ່ສະໜັບສະໜູນແລ້ວກໍແລ້ວເນາະ. ຊິຄິດຫຍັງຫຼາຍ ຄືຂ້ອຍຂາຍຢາດີຕັງຊົງເນາະ ຂ້ອຍກໍຂາຍດ້ວຍຄວາມພໍໃຈ ຂາຍດ້ວຍຄວາມສຸຈະລິດ. ລູກຄ້າທຸກໆຄົນທີ່ສັ່ງຊື້ ສັ່ງສອງຖົງໄດ້ສອງ ສັ່ງສາມໄດ້ສາມ ສັ່ງສີ່ກໍໄດ້ສີ່ ສັ່ງຖົງໜຶ່ງກໍໄດ້ຖົງໜຶ່ງເນາະ. ຝາກທຸກສາຂາ ບໍ່ວ່າແຕ່ຮຸ່ງອະລຸນ ອະນຸສິດ ມີໄຊ ຝາກໄປໝົດເນາະ. ບໍ່ຫຼອກບໍ່ລວງບໍ່ໂກງໃຜ ລາຄາເທົ່າໃດເວົ້າເທົ່ານັ້ນ. ຕ່າງແຂວງມີເກັບປາຍທາງ ມີເກັບປາຍທາງເນາະ. ແມ່ຮ້າງແມ່ໝ້າຍຂ້ອຍສົ່ງໄປໝົດ ຜູ້ເຖົ້າຜູ້ແກ່ ບໍ່ວ່າແຕ່ເບີໂທຕັ້ງໂຕະ ຫຼືຈະເປັນວອດແອັບເນາະ ແມັດເຊັນເຈີ ຂ້ອຍຝາກໄປໝົດເນາະ. ວິທີກິນເຮັດແນວໃດ ຂ້ອຍອະທິບາຍໃຫ້ຊັດເຈນ ບໍ່ຫຼອກບໍ່ລວງໃຜ ລາຄາເທົ່າໃດຂ້ອຍເວົ້າເທົ່ານັ້ນ ບໍ່ໄດ້ໂກງໃຜ. ແນວນີ້ລະບໍ ຈັ່ງແມ່ນຄົນອັນນີ້ເນາະ. ຈັ່ງແມ່ນຄົນກິນເຂົ້າເນາະ ຄຳເວົ້າຄຳວ່າມີສັນຈະຜູ້ໃຫຍ່ເນາະ ບໍ່ຕອກບໍ່ຫຼອກບໍ່ລວງຫຼາຍ ບໍ່ໂກງຫຼາຍ. ໂກງຂອງເຂົາໄປ ມັນກິນກໍບໍ່ແຊບບໍ່ນົວ ບໍ່ຮອດບ່ອນໃດ ບໍ່ເປັນຊົ່ວເຮົາ ກໍເປັນໃຫ້ຊົ່ວລູກຊົ່ວຫຼານເນາະ. ພວກເຈົ້າຈະຄິດຫຍັງຫຼາຍເດີ. ຂ້ອຍຈະມາຕັກເຕືອນພຽງສ່ຳນີ້ເນາະ. ຕໍ່ໄປນີ້ພວກເຈົ້າຫ້າມຕົວະພໍ່ແມ່ພີ່ນ້ອງປະຊາຊົນຫຼາຍ ອັນຈຳພວກບຸກຄົນໃດທີ່ວ່າຂາຍກ່ອງສຸ່ມ ມັກຫຼອກມັກລວງມັກໂກງເນາະ. ຄັນຖ້າວ່າເຈົ້າໃສ່ເປັນມັດເປັນປຶກ ແຈກໂຊກແຈກໄຊໃຫ້ພໍ່ແມ່ພີ່ນ້ອງປະຊາຊົນ ເອົາເງິນເອົາຄຳໃສ່ເທົ່ານັ້ນບາດເທົ່ານີ້ມັດແທ້ໆຫັ້ນນະເນາະ ໝົດກ່ອງສຸ່ມເຈົ້ານັ້ນ ຈະວ່າຕົກຈັກຕື້ຕົກຈັກລ້ານ ແລ້ວລູກຄ້າທຸກໆຄົນຄືບໍ່ໄດ້ສິ່ງທີ່ເຈົ້າເວົ້າໄປຫັ້ນ? ແລ້ວຄັນບໍ່ໄດ້ແລ້ວເຈົ້າຊິເວົ້າເຮັດຫຍັງ? ເວົ້າຫາສະແຕກຫຍັງ? ຊິໄປຕົວະເຂົາເຮັດຫຍັງ? ເຂົາກໍຄົນ ເຈົ້າກໍຄົນ, ເຂົາກໍກິນເຂົ້າ ເຈົ້າກໍກິນເຂົ້າ, ແມ່ນຫຍັງຊິໄປຕົວະກັນໜ້າກັນດ້ານໜ້າຟາຕີນເອົາແທ້ເອົາວ່າເນາະ. ເຊົາບັດນີ້ ເຊົາຕົວະ ເຊົາກະທຳ ອັນເຮັດແບບນີ້ເນາະ. ເດີທຸກຄົນ ເອົາສ່ຳນີ້ ອອກມາເວົ້າມາວ່ານຳແມ່ຄ້າທີ່ວ່າມັກໂກງມັກຕົວະ ມື້ນີ້ກໍພຽງສ່ຳນີ້. ຂໍໃຫ້ທຸກຄົນຕິດຕາມຮັບຊົມບ່າວພອນວິໄລ ແລ້ວກົດໄລກົດແຊ ກົດຕິດຕາມ. ຂໍຂອບອົກຂອບໃຈເໝິດທຸກຄູ່ທຸກຄົນເນາະ ທີ່ວ່າກົດໄລກົດແຊໃນໄລຍະຜ່ານມາ ຈົນມາຮອດປັດຈຸບັນທຸກມື້ນີ້ເນາະ ພີ່ນ້ອງເນາະ. ອ້າວ ຂໍຂອບໃຈເໝິດທຸກຄົນ ຢູ່ດີມີແຮງເດີ.